ມື້ນີ້ຊິພັກຂຸດໜອງບົວຄືເກົ່າເນາະທຸກຄົນ, ຊິມາອະນາໄມສວນ. ໂຕນີ້ແມ່ນສວນໝາກຂຽບ ສວນໄຜ່ເນາະ, ກໍຢູ່ຂ້າງກັນຫັ້ນແຫຼະທຸກຄົນ. ທຳອິດກໍວ່າຊິຍ່າງໄປຂຸດໜອງບົວເນາະ, ເພາະວ່າບໍ່ໄດ້ຂຸດມາ 2 ວັນແລ້ວ, ວ່າຈະໄປຂຸດໃຫ້ມັນແລ້ວ, ແຕ່ບັງເອີນຍ່າງກາຍໄປ ໄປເຫັນໜໍ່ໄມ້ເກີດຂຶ້ນເນາະທຸກຄົນ, ກໍເລີຍວ່າເອົາມາເຮັດຄອກ ແລ້ວກໍຊິໃສ່ປຸ໋ຍໃສ່ດິນເນາະ ເພື່ອວ່າໃຫ້ມັນເກີດໃຫ້ມັນງາມ. ເພາະວ່າກໍໄຜ່ຢູ່ນີ້ນີ້ມັນເກີດຫຼາຍໆ ທຸກຄົນເອີຍ, ແຕ່ລະປີເນາະ ໜໍ່ນີ້ຫຼາຍແຮງ ເພາະວ່າເຮົາບໍ່ຄ່ອຍໄດ້ກິນ ເຫັນບໍ່? ສັງເກດເບິ່ງຕົ້ນໄຜ່ທີ່ວ່າຢູ່ໃນກໍຫັ້ນຍັງຫຼາຍຢູ່ທຸກຄົນ, ເພາະວ່າບໍ່ຄ່ອຍໄດ້ຕັດໄປໃຊ້. ແຕ່ວ່າຊ່ວງນີ້ເຮັດສວນໃໝ່ກໍຄືຊິໄດ້ໃຊ້ທຸກຄົນ, ຢ້ານບໍ່ພໍສ່ຳດອກຕົ້ນໄຜ່ເຮົາເນາະ. ເມົາແຕ່ເຮັດສວນເບື້ອງນັ້ນ ກໍລືມວ່າສວນເບື້ອງນີ້ຍັງບໍ່ທັນໄດ້ບົວລະບັດຮັກສາທຸກຄົນເອີຍ. ປ່າບັກຂຽບກໍເຕັມແຕ່ຫຍ້າເນາະ, ຍັງບໍ່ທັນໄດ້ຕັດທັນໄດ້ຖາງ. ແຕ່ລະປີຫັ້ນເຮົາມີສວນດຽວ ກໍເລີຍວ່າລຸຍແຕ່ສວນໂຕນີ້ເນາະທຸກຄົນ. ແຕ່ວ່າປີນີ້ມາໄດ້ເຮັດສວນໃໝ່ຂ້າງໆກັນ ກໍເລີຍວ່າໄປລຸຍໂຕນັ້ນກ່ອນ ເພາະວ່າເປັນສວນທີ່ກຳລັງເລີ່ມເຮັດ. ເວົ້າເລື່ອງໜໍ່ໄມ້ ເວົ້າເລື່ອງແກງນີ້ທຸກຄົນ ໃຜກໍມັກຄືກັນຢູ່ບໍ່ ແກງໜໍ່ໄມ້ເນາະ? ຂ້ອຍຜູ້ໜຶ່ງເດີທີ່ວ່າມັກກິນແກງໜໍ່ໄມ້ ແລ້ວກໍຫຸງເຂົ້າຮ້ອນໆເນາະ, ໂດຍສະເພາະກໍໄຜ່ ຫຼືວ່າໜໍ່ໄມ້ຢູ່ກໍເຮົານີ້ ແມ່ນໜໍ່ໄມ້ຫວານເດີທຸກຄົນເດີ. ເວລາເຮົາເອົາໄປຕົ້ມເຮັດແກງນີ້ ບໍ່ຕ້ອງຍິ້ນນ້ຳອອກກໍໄດ້ທຸກຄົນ, ຕົ້ມນ້ຳດຽວແລ້ວກໍສາມາດແກງໄດ້ເລີຍ. ສ່ວນແມ່ເຖົ້າເຈົ້າຂອງຜູ້ເພິ່ນປູກເນາະ ເພິ່ນກໍມັກຄືກັນໄດ໋ທຸກຄົນ ແກງໜໍ່ໄມ້ໃສ່ກະປູ. ເພິ່ນວ່າໝັກໃຫ້ມັນເນົ່າສ່ຳຄືນໜຶ່ງ ແລ້ວກໍມາແກງໃສ່ນົວໆ ນຳມັກສູດນັ້ນແຫຼະທຸກຄົນເອີຍເນາະ. ສ່ວນຜູ້ໃດທີ່ວ່າມັກກິນແກງໜໍ່ໄມ້ຄືກັນ ກໍຄອມເມັນມາບອກກັນແດ່ເດີ. ຫຼັງຈາກທີ່ວ່າເຮົາຕີຄອກໄວ້ຮຽບຮ້ອຍເນາະທຸກຄົນ, ເຮົາກໍຊິຫຸບເອົາຝຸ່ນທີ່ວ່າຢູ່ບໍລິເວນຂ້າງໆນີ້ແຫຼະທຸກຄົນ, ເປັນໃບໄຜ່ໃບຂາມເນາະ, ຫຸບໃສ່ຈັ່ງຊີ້ ບອກເລີຍວ່າເປັນປຸ໋ຍຊັ້ນດີແນ່ນອນທຸກຄົນເອີຍ. ໜໍ່ໄມ້ນີ້ແຮງເກີດເນາະ ເພາະວ່າມັນໄດ້ຄວາມຊຸ່ມ ແລ້ວກໍຄວາມເອົ້າເນາະທຸກຄົນເນາະ, ແລ້ວກໍໄດ້ປຸ໋ຍທີ່ວ່າຢູ່ໃນເສດໃບໄມ້ເນາະ ທີ່ວ່າມັນເນົ່າມັນເປື່ອຍ ຈະເຮັດໃຫ້ໜໍ່ໄມ້ຂອງເຮົານີ້ເກີດດີ ແລ້ວກໍແຕກໜໍ່ແຕກກໍຂຶ້ນແຮງກວ່າເກົ່າເນາະທຸກຄົນ. ແລ້ວວຽກໂຕນີ້ເມຍກໍມີວຽກໃໝ່ລໍຖ້າຢູ່ເດີທຸກຄົນເດີ, ກໍຄືຂຸດໜອງບົວຂອງເພິ່ນເນາະ ຍັງບໍ່ທັນແລ້ວທຸກຄົນເອີຍ. ປະກ່ອນໂຕນັ້ນ ແລ້ວມາລຸຍສວນເບື້ອງນີ້ເນາະ. ຖ້າວ່າຈະເຮັດແຕ່ຂ້າງດຽວ ຫຼືວ່າເຮັດເບື້ອງດຽວ ເບື້ອງນີ້ກໍຊິຮົກຊິເຮື້ອເນາະ, ກໍເລີຍວ່າມາບົວລະບັດຮັກສາໃຫ້ມັນແປນ ໃຫ້ມັນສະອາດຫັ້ນແຫຼະທຸກຄົນເນາະ. ແນວຄົນຜູ້ດຽວເຮັດທຸກຄົນເອີຍເນາະ, ເຮັດເບື້ອງນີ້ແລ້ວກໍຫຼົບໄປເບື້ອງນັ້ນ ເຮັດເບື້ອງນັ້ນແລ້ວກໍໂງ່ມາເບື້ອງນີ້ຄືເກົ່າຫັ້ນແຫຼະເນາະ. ຕອນນີ້ປ່າບັກຂຽບກໍຍັງບໍ່ທັນໄດ້ຕັດ ບໍ່ທັນໄດ້ຖາງຈັກກົກເລີຍ. ດຽວຊິພາໄປເບິ່ງປ່າບັກຂຽບເນາະທຸກຄົນ ວ່າມັນຮົກສ່ຳໃດ ຫຼືວ່າຜູ້ໃດມີສູດກໍຄອມເມັນມາໄດ້ເນາະ. ຢາກໃຫ້ໜໍ່ໄມ້ຂອງເຮົາກິນໄດ້ຕະຫຼອດປີ ເກັບໄດ້ຕະຫຼອດປີເນາະ, ເຮົາຈະເຮັດແບບໃດ? ສ່ວນຂ້ອຍເອງຍັງບໍ່ຮູ້ວິທີເດີທຸກຄົນເດີ, ກໍພຽງແຕ່ວ່າໄດ້ກິນຕາມລະດູເນາະທຸກຄົນ, ກໍຄືຍາມຝົນຊ່ວງລຳນາແລ້ວນີ້ ໜໍ່ໄມ້ຈະເກີດແຕກໜໍ່ດີເນາະ. ສ່ວນວ່າເຮົາຢາກກິນຕະຫຼອດປີ ຈະມີວິທີເຮັດແນວໃດ ກໍສາມາດຄອມເມັນມາບອກກັນໄດ້ເດີ. ຜູ້ໃດທີ່ວ່າມີສູດເດັດສູດດີເນາະ ຢາກໃຫ້ໜໍ່ໄມ້ນີ້ກິນ ເກັບກິນໄດ້ຕະຫຼອດທັງປີນີ້ ເຮົາຈະເຮັດແບບໃດ? ເອົາ ບາດນີ້ກໍສຳເລັດເສັດສິ້ນເນາະ ການຕີຄອກໜໍ່ໄມ້ເນາະ ຫຼືວ່າກໍໄຜ່ຂອງເຮົາກໍຮຽບຮ້ອຍໄປ. ສ່ວນທີ່ວ່າແຕກບໍ່ແພ້ຈາກໜໍ່ໄມ້ກໍຄືນີ້ແຫຼະທຸກຄົນເອີຍ ຕົ້ນແກ່ເນາະ, ວ່າແຕ່ຝົນມາເພິ່ນກໍເກີຍຂຶ້ນກວ່າໜໍ່ໄມ້ອີກຫຼາຍ. ນີ້ເຫັນບໍ່ ເຮົາກໍຈຳເປັນແຫຼະມາຂຸດເອົາເຫງົາເອົາຮາກມັນອອກເນາະ. ຖ້າວ່າຕັດອອກແຕ່ພຽງງ່າພຽງໃບ ບອກເລີຍວ່າຝົນຕົກມາອີກຈັກໜ້ອຍກໍຂຶ້ນອີກ. ກໍເລີຍວ່າ ເອົາ ຂຸດເອົາຮາກເນາະ ຂຸດຮາກຖອນໂຄນຄືເພິ່ນວ່າພຸ້ນແຫຼະ ມັນຈັ່ງຊິອອກເບິດ ບໍ່ໃຫ້ມັນເກີດທຸກຄົນເອີຍ. ອັນນີ້ກໍເກີດດີດີ ເກີດດີກວ່າໜໍ່ໄມ້ອີກ. ໂອ້ຍ ຈະແມ່ນໂພດແມ່ນເຫຼືອກັບຕົ້ນແກ່ທຸກຄົນເອີຍ. ຄັນບໍ່ຂຸດອອກກໍຢ້ານຍຸງເນາະ ເວລາດູອອກມາດິນ. ນີ້ກໍຄືປ່າບັກຂຽບເນາະທຸກຄົນ ບໍ່ທັນໄດ້ເຮັດຫຍັງເດີ. ໂອ້ຍ ຂ້ອຍນີ້ຊິໄດ້ວຽກໃໝ່ມາອີກແລ້ວທຸກຄົນ. ເຫັນບໍ່ ພຸ້ນມີແຕ່ປ່າຫຍ້າເພີນ. ເຊິ່ງສວນບັກຂຽບຂອງເຮົາກໍປີນີ້ກໍເປັນເນາະທຸກຄົນເນາະ, ປີກາຍນີ້ບໍ່ເປັນຈັກໝາກເລີຍ ບໍ່ຮູ້ວ່າເປັນຍ້ອນອີ່ຫຍັງ. ມາປີນີ້ກໍເຫັນໝາກແດ່ ແຕ່ວ່າໝາກບໍ່ໃຫຍ່ເດີທຸກຄົນເດີ ໝາກກອດປອດແກດແປດ ບໍ່ຢາກງາມປານໃດ. ສົງໄສວ່າໜ້າຈະເປັນນຳຕົ້ນພັນທີ່ວ່າມັນແກ່ແລ້ວເນາະທຸກຄົນ, ເພາະວ່າແມ່ເຖົ້າເພິ່ນປູກມາກໍຫຼາຍປີແລ້ວເນາະ ເປັນ 10 ກວ່າປີແລ້ວ ຍັງບໍ່ທັນໄດ້ປ່ຽນພັນມັນເນາະ ຍັງບໍ່ທັນໄດ້ປູກຕົ້ນໃໝ່. ສຳລັບ EP ນີ້ກໍຈົບພຽງເທົ່ານີ້ເນາະທຸກຄົນເນາະ, ດຽວມາພໍ້ກັນໃໝ່ໃນ EP ຕໍ່ໄປເດີ ວ່າເຮົາຈະເຮັດຫຍັງແດ່ຢູ່ໃນບ້ານສວນຂອງເຮົາ. ຝາກທຸກຄົນກົດໄລ ກົດແຊ ແລະ ກົດຕິດຕາມໃຫ້ເປັນກຳລັງໃຈໃຫ້ແດ່ເດີ.